ສະບາຍດີຍາມແລງ ວັນທີ 27 ກຸມພາ ປີ 2026. ຕອນນີ້ຂ້ອຍຢູ່ທີ່ບ້ານຄຽງຕັງແລ ເມືອງເລົ່າງາມ ແຂວງສາລະວັນ. ນີ້ຄືບັນຍາກາດສາຍນ້ຳເຊັດຍາມແລງໆ. ຟາກແມ່ນ້ຳເບື້ອງນັ້ນຈະເປັນບ້ານແບງເຊເຊັດ ເມືອງສາລະວັນເນາະ. ຕອນນີ້ເຮົາຢູ່ຟາກນ້ຳເບື້ອງນີ້. ຈຸດນີ້ເຮົາເຄີຍພາທຸກຄົນມາເບິ່ງແລ້ວເທື່ອໜຶ່ງເນາະ. ຈຸດນີ້ເຂົາເຈົ້າຈະອາບນ້ຳ ແຕ່ວ່າບ່າວຕິ່ງຈະບໍ່ແພນກ້ອງໄປ ເພາະວ່າເຂົາເຈົ້າມີເດັກນ້ອຍແບບວ່າເພິ່ນປະເປືອຍນະເນາະ. ມື້ນີ້ເຮົາຊິພາທຸກຄົນຍ່າງເລາະຊົມເບິ່ງບັນຍາກາດໃນໝູ່ບ້ານນີ້ເນາະ. ເອີ້ນບ້ານຄຽງຕັງແລ ເປັນໝູ່ບ້ານທີ່ວ່າມີຈຸດເຊື່ອມຕໍ່ລະຫວ່າງເຂດແດນລະຫວ່າງເມືອງສາລະວັນກັບເມືອງເລົ່າງາມເນາະ. ເມືອງນີ້ຈະເປັນເມືອງເລົ່າງາມ ແລະ ຟາກຫຼັງບ່າວຕິ່ງຈະເປັນເມືອງສາລະວັນ ໂດຍມີສາຍນ້ຳເຊັດເປັນເສັ້ນແດນຂັ້ນກາງເນາະ. ເອົາ ດຽວເຮົາເລາະຊົມ ພາຍ່າງເລາະຊົມເບິ່ງບັນຍາກາດໝູ່ບ້ານເບິ່ງກ່ອນພີ່ນ້ອງເອີຍ. ໝູ່ບ້ານແຖວນີ້ມັນຈະເປັນໝູ່ບ້ານທີ່ວ່າໃກ້ກັບແຫຼ່ງທ່ອງທ່ຽວເດ້ ຄືຕາດເລາະ ຍ່າງຂຶ້ນມາໜ້ອຍໜຶ່ງ. ຂ້ອຍກໍບໍ່ເຄີຍຍ່າງມາຈັກເທື່ອດອກ ແຕ່ວ່າກໍລອງເບິ່ງ. ໂອ້ ຈຸດນີ້ຈະປູກຜັກເນາະ. ສະບາຍດີ ຂໍອະນຸຍາດຖ່າຍຮູບເດີ. ປູກຜັກຫຍັງນີ້? ໂອ້ ໝາກເຜັດຫວາ? ໂອ້ ງາມດີເນາະ. ຕາ ໝາກເຜັດພີ່ນ້ອງເອີຍ. ບ້ານຫຍັງເກາະເອີ້ນນີ້? ຄຽງຕັງແລຫວາ? ໂດຍ ຍ່າງເຂົ້າໄປໃນໝູ່ບ້ານກໍໄດ້ຕິ? ບັນຍາກາດເນາະ ໂອ້ ງາມ ງາມ ງາມ. ປູກຂາຍບໍ່ແມ່? ໂດຍ ຜູ້ສາວບໍ່ຫະ? ສາວບ້ານຄຽງຕັງແລເນາະພີ່ນ້ອງ. ງາມບໍ່? ໂດຍ ໄປ ຍ່າງກ່ອນ ຍ່າງກ່ອນເດີ ຍ່າງເລາະເບິ່ງ. ໂອ້ ໝູ່ບ້ານເພິ່ນເປັນຕາມ່ວນຢູ່ພີ່ນ້ອງເອີຍ. ບ້ານຄຽງຕັງແລເນາະ ປູກໝາກເຜັດ ສຳບາຍ. ນ້ຳແຖວນີ້ເພິ່ນໃຊ້ແບບນ້ຳອັນນັ້ນເລີຍ ນ້ຳເຊັດນີ້ນະເນາະ ນ້ຳເຊັດດູດຂຶ້ນມາ. ໝູ່ບ້ານນີ້ຄັກອີ່ຫຼີພີ່ນ້ອງ ເປັນແບບວິຖີຊົນນະບົດອີ່ຫຼີເນາະ. ຄືບັນຍາກາດບ້ານເຮືອນ ໝູ່ບ້ານຄຽງຕັງແລເນາະ. ສະບາຍດີ ໂດຍ ຂໍອະນຸຍາດຖ່າຍຮູບເດີ. ບັນຍາກາດພີ່ນ້ອງ ຟືນເຕັມເຮືອນເລີຍ. ບັນຍາກາດພາຍໃນໝູ່ບ້ານ ບ້ານຄຽງຕັງແລ. ໄປ ດຽວເຮົາຍ່າງເລາະຊົມເບິ່ງບັນຍາກາດໝູ່ບ້ານກ່ອນ. ໝູ່ບ້ານເພິ່ນຈະແບບວ່າຕິດກັນເລີຍເນາະ. ໂອ້ ຕົ້ນອັນນີ້ ຕົ້ນຂາມພີ່ນ້ອງ. ຊິວ່າຈັກປີຕົ້ນອັນນີ້? ໂອ້ ເກີດມາກໍເຄີຍເຫັນຕົ້ນຂາມໃຫຍ່ປານນີ້ ພິລຶກອີ່ຫຼີ. ແມ່ນຫຼາຍຮ້ອຍປີບໍ່ຈັກ ຕົ້ນຂາມພີ່ນ້ອງ. ໂອ້ໂທ້ ບັນຍາກາດບ້ານຄຽງຕັງແລຍາມແລງໆ. ໂອ້ ບ່ອນນີ້ຈະເປັນອັນນະ ເປັນຫໍກວນ. ອໍ ງົວຄືຫຼາຍແທ້ພີ່ນ້ອງເອີຍ. ບັນຍາກາດຍາມແລງ ວິຖີຊີວິດ. ມີຕົ້ນຂາມຢູ່ຈຸດນີ້ເນາະ ຕົ້ນຂາມບັກໃຫຍ່ມັນ. ໝູ່ບ້ານ. ສະບາຍດີອ້າຍ. ເຈົ້າ ເຈົ້າ. ຂໍອະນຸຍາດຖ່າຍຮູບເດີ ຖ່າຍລົງຢູທູບ. ໂອ້ ງົວຄືຫຼາຍແທ້ອ້າຍ. ໂອ້ ງົວເຂົາລ້ຽງ. ໂອ້ ງົວ ເຈົ້າດຽວເບິດບໍ່? ບໍ່ແລ້ວ ໃນບ້ານນີ້ນະ. ອໍ ໃນບ້ານ. ໂດຍ ແລ້ວມັນມານອນຢູ່ນີ້. ເອີ ຈະໄດ້ເຂົາຈັບດອກຕອນແລງ. ໂອ້ ເຂົາມາຈັບ. ເປັນຈຸດສູນລວມເລີຍເນາະ. ບ້ານຄຽງຕັງແລເນາະ. ແມ່ນ. ໂດຍ ບ້ານຄຽງຕັງແລ ຂຶ້ນກັບເມືອງເລົ່າງາມແມ່ນເນາະ. ແມ່ນ. ເອີ ຂຶ້ນກັບເມືອງເລົ່າງາມ. ຊົນເຜົ່າຫຍັງອ້າຍຢູ່ນີ້? ຊົນເຜົ່າແງະ. ແງະ ເອີ ແງະ ແງະ. ບັນຍາກາດດີເລີຍເນາະ. ໄດ້ຍິນເຂົາວ່າ ລອງຍ່າງມາເບິ່ງ ວ່າບ້ານນີ້ເຂົາວ່າມ່ວນເດ້ ເຂົາວ່າ ຂ້າມນ້ຳເຊັດມາເດ້. ເອີ ຈັກໜ້ອຍບຸນບ້ານເດ້ ເອົາຄວາຍມາ. ອໍ ບຸນບ້ານ. ໂດຍ ມື້ໃດ? ອາທິດຊິມານີ້ບໍ່ ອາທິດພຸ້ນ. ແຕ່ລະເຮືອນນີ້ມີງົວເບິດທຸກຄົນເລີຍແມ່ນບໍ່ນີ້? ແມ່ນ. ເອີ ເປັນຕາມ່ວນເນາະ ຍາມແລງ. ພວກມີກໍສ່ວນນ້ອຍ ພວກບໍ່ມີກໍມີແຕ່ພວກມີຫຼາຍໆງົວ. ພາກັນປູກເນາະ ເອີ ພາກັນອັນລ້ຽງ. ເອີ ຫາກລ້ຽງກະຄົນຍາກໆແດ່ ໃນນີ້ກໍໄດ້. ໂດຍ ເອີ ມັນມີສວນມັນແດ່ ມັນຍາກເດ້. ອໍ ຕອນນັ້ນບໍ່ເຮັດມັນ ມີແຕ່ເຮັດກະໂພດ ມັນກະລ້ຽງງົວ ມັນກະສະບາຍ. ເອີ ແລ້ວຫັກກະໂພດເດືອນ 9 ເດືອນ 10 ກະປ່ອຍງົວເຂົາໄປກິນ. ໂດຍ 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 ຍາກຕິ ລ້ຽງກະຍາກ ຄ່ອນຂ້າງຫຍ້າກໍບໍ່ມີ. ໂດຍ ແຕ່ວ່າເຂົາສູ້ຊົນລ້ຽງແໜ້ນໆເນາະ. ດີແລ້ວເນາະ ພາກັນລ້ຽງ. ເອີ ມັນກະເປັນເສດຖະກິດຄອບຄົວ. ບ້ານນີ້ຈັກຫຼັງຄາ? ຫຼາຍເຕີບແລ້ວ. ບໍ່ ເຖິງບໍ່ 100 ໄດ້ແລ້ວເນາະ. 70-80. ໂອ້ 70-80. ຕອນທຳອິດກໍບໍ່ຫຼາຍດອກ. ໂດຍ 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 ຫຼາຍ ຍ້າຍອອກໄປທາງຖະໜົນໃຫຍ່ນີ້ ຍ້າຍອອກໄປທາງ ໂອ້ ອອກໄປທາງໃຫຍ່ທາງນີ້ບໍ່? ເອີ ໂອ້ ອອກທາງນີ້ເລີຍແຫຼະ. ມັນອອກໄປອັນນ່າ ບ້ານບ່ອນອັນນ່າບໍ່ ບ່ອນຂົວຫັ້ນບໍ່? ນີ້ອອກໄປນີ້ກໍອອກໂຮງງານໃຫຍ່ນີ້ ທາງໂຮງງານໃຫຍ່ນີ້ ອອກທາງໂຮງງານໃຫຍ່ນີ້ກໍລົງໄປລຸ່ມ ບ່ອນ ລົງໄປນີ້ກໍຂົວເຊັດ. ໂອ້ ບໍ່ເຄີຍເຂົ້າມາຈັກເທື່ອເລີຍ. ອັນນີ້ກໍຢູ່ເລົ່າງາມຄືກັນ ແຕ່ວ່າບໍ່ໄດ້ມາບ້ານໂດນນະ ແຕ່ກ່ອນກໍຢູ່ພຸ້ນ ທາງເໜືອພຸ້ນ ມາບ້ານພຸ້ນໂດນ. ຢູ່ບ້ານໃດ? ຢູ່ໂນນຄຳນີ້ແຫຼະ. ໂອ້ ແຕ່ວ່າບໍ່ໄດ້ຢູ່ບ້ານໂດນແຫຼະ 10 ກວ່າປີແລ້ວ. ຢູ່ໂນນຄຳ. ແມ່ນໆ ໂນນຄຳເລົ່າງາມເນາະ. ແມ່ນ. ອໍ ຕົ້ນຂາມນີ້ຄືໃຫຍ່ແທ້ເນາະ. ເອີ ຈັກປີແລ້ວອ້າຍນີ້? ໂອ້ ຕົ້ນຂາມນີ້ກໍຫຼາຍປີແລ້ວ ໄດ້ຈະວັດໄດ້ ໄດ້ບໍ່ 100 ເນາະ. ເບິ່ງຕົ້ນບັກໃຫຍ່ມັນເນາະ ແມ່ນເນາະ. ໄດ້ແລ້ວ. ເອີ ຕົ້ນຂາມສ່ຳກັບຕົ້ນດູ່. ຖືວ່າຕັ້ງແຕ່ສ້າງບ້ານພຸ້ນແຫຼະເນາະ. ແມ່ນ ເປັນສ້າງບ້ານ. ເອີ ບັນຍາກາດພີ່ນ້ອງເອີຍ ວິຖີຊີວິດຍາມແລ້ງ ຍາມແລ້ງນີ້ເຂົາເພິ່ນລົງໄປອາບນ້ຳຢູ່ຫັ້ນເນາະ. ແມ່ນ. ບ້ານເຮົາບໍ່ມີນ້ຳອັນນັ້ນບໍ່ ນ້ຳປະປາ? ບໍ່ມີ ມີແຕ່ນ້ຳເຂົາເຈາະເອົາ ບາງນັ້ນກໍເຈາະເອົາ. ອໍ ບາງບ່ອນບໍ່ມີນ້ຳກໍລົງໄປອາບນ້ຳ. ໂດຍ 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 ໂດຍ. ນີ້ນ້ຳก๊ອກ ນ້ຳก๊ອກໂຕນີ້ກໍນ້ຳປະປານີ້ ນ້ຳເຂົາເຈາະເຂົາຊ່ວຍເຫຼືອນີ້ກໍໃຊ້ບໍ່ໄດ້ແນ່ ໂປ້ມັນຕາຍນີ້. ໂອ້ ມັນເປັນໄດ ມັນສູງເນາະບັດນີ້ເນາະ ມັນມີຫີນຫຼາຍແມ່ນບໍ່? ໂອ້ຍ ໄດ້ຢູ່ ແຕ່ວ່າໂປ້ມັນຕາຍນີ້ໃຊ້ບໍ່ໄດ້. ມີແຕ່ຍັງບໍ່ດຽວຢູ່ໃນໂຮງຮຽນ. ໂດຍ ໂດຍ ໂດຍ. ໄປດີ ໂອ້ ໄວລຸ້ນ ຈຸດສູນລວມເນາະ. ແມ່ນ. ອັນນັ້ນເຂົາເອີ້ນຫໍຫຍັງອ້າຍ? ຫໍກວນເດ້. ຫໍກວນ ໂອ້ ເອີ ນີ້ແຫຼະ ໄປເຮັດບຸນບານຢູ່ຫໍກວນນີ້ແຫຼະ. ເພິ່ນຂ້າງົວບໍ່? ຂ້າຄວາຍນີ້ແຫຼະ. ຂ້າຢູ່ບ່ອນນີ້ເລີຍ? ນີ້ແຫຼະ ຫຼັກນີ້ ເຫັນບໍ່ ຫຼັກນີ້. ອໍ ວ່າມື້ບຸນບ້ານເຂົາກໍມາຂູກຄວາຍຢູ່ຫັ້ນແຫຼະ. ເອີ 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 ມື້ບຸນບ້ານນີ້ຍັງບໍ່ທັນເຮັດບຸນບ້ານ ກໍຍັງບໍ່ທັນອັນນັ້ນ. ຄວາຍນີ້ເອົາມາແຕ່ໃສຄວາຍ? ມາຊື້ມາບາງຢ່າງນີ້ ມາແຕ່ບ້ານນາໄຊສະໂພນ. ອໍ ບ້ານຊື້ນະ? ແມ່ນແຫຼະ ບ້ານນາໄຊ. ອໍ ນາໄຊເຂົາຂາຍໝາກພ້າວເດ້. ໂດຍ ໂດຍ ໂດຍ. ຂ້າແລ້ວເຮັດໄດ້ບັດນີ້ ປັນກັນບໍ່? ປັນປູດກັນ? ເອີ ກໍປັນເປັນຄອບຄົວຫັ້ນແຫຼະ. ອໍ ບຸນບ້ານເດ້ ເງິນລວມປັນກັນ. ໝູ່ບ້ານຊົນເຜົ່າອັນນ່າ ຊົນເຜົ່າແງະນ້ອຍເນາະ. ແມ່ນ. ໂດຍ ໂດຍ ໂດຍ. ຖືວ່າເປັນຮີດຄອງປະເພນີຂອງເພິ່ນ. ອັນນີ້ກາງໝູ່ບ້ານໄດ້ເນາະ. ແມ່ນ. ເຮົາຍ່າງເລາະໄດ້ບໍ່ແຖວໃດ? ເລາະນີ້ ເລາະໄດ້ແລ້ວນີ້. ໄດ້ ເປັນຫຍັງ. ໂດຍ ໂດຍ ໂດຍ. ໂອ້ ເຮົາກຽມຊິລົງອາບນ້ຳເລີຍ. ບ້ານນີ້ເຂົາເຈົ້າຍັງໃຊ້ແບບວິຖີຊີວິດແບບດັ້ງເດີມຢູ່ພີ່ນ້ອງເອີຍ. ເຮັດ ບໍ່ມີນ້ຳກອກ ນ້ຳເຈາະ ນ້ຳເຈາະເອົາ ນ້ຳບາດານ ໂຮມ. ເດີ ເດີ ຍ່າງເລາະເດີ. ໂດຍ ໂດຍ ຂອບໃຈ ຂອບໃຈ. ອໍ ຕົ້ນຂາມ ມີແລ້ວໄດ້ລະດັບ 100 ປີວ່າ. ຍ່າງເລາະເບິ່ງພີ່ນ້ອງເອີຍ ບັນຍາກາດ. ງົວຊາວບ້ານເພິ່ນເອົາມາໄວ້ ແບບວ່າມານອນຢູ່ຈຸດນີ້ນະ ແຕ່ລະຄົນ ງົວຂອງແຕ່ລະຄອບຄົວເນາະ ແຕ່ວ່າຢູ່ຈຸດນີ້ ຈຸດລວມສູນຂອງໝູ່ບ້ານເລີຍຈຸດນີ້. ອັນນີ້ເປັນຫໍກວນ. ໂອ້ ເພິ່ນເຮັດແບບທັນສະໄໝດຽວນີ້ ໃສ່ກະເບື້ອງແຫຼະ. ແຕ່ກ່ອນເປັນແບບໄມ້ເດ້. ເປັນຮີດເປັນຄອງເດ້ພີ່ນ້ອງ ເພິ່ນເຮັດຢູ່ຈຸດນີ້ເດ້ ຫໍກວນ. ເຫຼົ່າງາມນີ້ມີຫຼາຍຊົນເຜົ່າເດ້ ມີຫຼາຍຊົນເຜົ່າ ສ່ວນຫຼາຍຈະເປັນຊົນເຜົ່າລາເວນ ລາແວ ແງະເນາະ. ຢູ່ເທິງມີເຂົາງົວ ເຂົາຄວາຍ. ອໍ ໝູ່ບ້ານໃຫຍ່ເດີພີ່ນ້ອງ ໃຫຍ່ເຕີບໝູ່ບ້ານນະ. ອັນນີ້ທາງອອກໝູ່ບ້ານເນາະ. ຕົ້ນມ່ວງ. ອໍ ງົວຫຼາຍເດ້. ໂອ້ ມີຮ້ານອາຫານຢູ່ເດ້ ຢູ່ຈຸດນີ້ກໍໄດ້. ໝູ່ບ້ານຊົນເຜົ່າ ໃຊ້ວິຖີຊີວິດແບບດັ້ງເດີມຢູ່ພີ່ນ້ອງ. ຍາມແລງໆກໍພາກັນລົງໄປອາບນ້ຳຢູ່ນ້ຳເຊັດ. ບ້ານເຮືອນເພິ່ນເນາະ ຍັງສັງເກດເບິ່ງເນາະ ຍັງເປັນແບບຝາກະຕີຢູ່ ແຕ່ບາງເຮືອນກໍອັບເດດເປັນຫຼັງຄາແບບງາມແດ່ເນາະ. ເຮືອນແບບເກົ່າແບບດັ້ງເດີມກໍຍັງມີໃຫ້ເຫັນຢູ່ ໝູ່ບ້ານຊົນເຜົ່າ. ຈຸດນີ້ຈະມີຂາຍຂອງກິນນຳໄດ໋. ລອງມາເດີທຸກຄົນເດີ ລອງມາເລາະມາຊົມເບິ່ງບັນຍາກາດຢູ່ຈຸດນີ້. ບໍ່ໄດ້ໄກຈາກຕາດເລາະເນາະ ຍ່າງລົງ ຍ່າງຂ້າມນ້ຳເຊັດມາ ກໍຈະເຫັນວິຖີຊີວິດແບບນີ້ ຍາມແລງໆ ບ້ານຄຽງຕັງແລ. ໄປພີ່ນ້ອງ ດຽວເຮົາຍ່າງກັບຄືນກ່ອນບັດນີ້ ຍ່າງໄປນ້ຳເຊັດພຸ້ນແຫຼະເນາະ. ສະບາຍດີ. ໂດຍ. ໂອ້ ລູກຊາຍເປັນຕາແພງເນາະ. ໂອ້ ລູກສາວຫັ້ນ. ແລະ ສາວນ້ອຍຂຶ້ນມາແຕ່ອາບນ້ຳ. ອາບນ້ຳແລ້ວລະບໍ່? ໂດຍ. ບັນຍາກາດຍາມແລງພີ່ນ້ອງ. ສະບາຍດີແມ່. ໂດຍ ໂດຍ ໂດຍ. ເປັນຕາມ່ວນເນາະ ບ້ານນີ້ເນາະ. ບ້ານຄຽງຕັງແລ. ໄປ ດຽວເຮົາຍ່າງລົງໄປເບິ່ງ ໄປຫຼິ້ນນ້ຳເຊັດພຸ້ນແຫຼະພີ່ນ້ອງເອີຍ ຢູ່ລຸ່ມ. ກັບກ່ອນເດີ. ໂດຍ ຂອບໃຈຄືກັນ. ໂອ້ ໝາກເຜັດນີ້ ບາດມັນເປັນນີ້ຄືຊິງາມຄັກເນາະ ງາມຄັກແລ້ວໝາກເຜັດເພິ່ນນີ້. ເດ້ພີ່ນ້ອງເອີຍ ສາຍນ້ຳກໍໃກ້ໆໜຶ່ງກັບບ້ານ ນ້ຳກໍເປັນນ້ຳແບບໃສສະອາດ ບໍ່ແມ່ນຊິວ່ານ້ຳຂຸ່ນນ້ຳອັນນະ ງາມເລີຍຈຸດນີ້. ນີ້ ຍ່າງອອກມາກໍເປັນຜັກ ເປັນສວນຜັກຈຸດນີ້ເນາະ. ຜັກອີ່ຂຸເດ້ນີ້ທຸກຄົນ ຜັກບົ່ວແມ່ນບໍ່ ເຂົາເຈົ້າປູກແບບອັນນະ ຂັ້ນໄດເລີຍພີ່ນ້ອງເອີຍ. ໂອ້ ຄັກເລີຍຈຸດນີ້ ບັນຍາກາດຍາມແລງໆ ບ້ານອັນນະ ຄຽງຕັງແລເນາະ ຍາມແລງ. ນີ້ຜູ້ສາວອັນນັ້ນເນາະ ບ້ານຄຽງຕັງແລແມ່ນບໍ່? ແມ່ນ. ຊື່ຫຍັງນີ້? ຊື່ນ້ຳທິບ. ນ້ຳທິບ. ແມ່ນ. ຊິໄປໃສນີ້? ວ່າຊິໄປອາບນ້ຳ. ສະບາຍເນາະ ບ້ານເຈົ້າເນາະ ອາບນ້ຳຢູ່ນ້ຳເຊັດເລີຍ. ສະບາຍເລີຍ. ໂດຍ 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 ເປັນຕາມ່ວນອີ່ຫຼີບ້ານນີ້ເນາະ. ອັນນັ້ນຍັງຮຽນຢູ່ບໍ່? ບໍ່ ອອກໄປແລ້ວ. ເອົາ ສ້າງຄອບຄົວແລ້ວ? ຍັງ ຍັງໂສດຢູ່. ສາວອັນນ່າ ຄຽງຕັງແລຍັງໂສດເດີ. ຊື່ຫຍັງກໍລືມແລ້ວ. ຊື່ນ້ຳທິບ. ນ້ຳທິບເນາະ. ໂດຍ ໂດຍ ເອົາ ຂອບໃຈ ຂອບໃຈ. ສຳພາດນ້ອງເພິ່ນບາງຢ່າງນີ້ເນາະ ມາອາບນ້ຳພີ່ນ້ອງເອີຍ ຢູ່ຈຸດນີ້. ຄັກໆໆໆ ນ້ຳໃສເຢັນດີພີ່ນ້ອງ. ຍາມແລງໆ ເພິ່ນມາອາບນ້ຳເນາະ ສະບາຍເລີຍ. ບັນຍາກາດແບບນີ້ນີ້ຫາເບິ່ງໄດ້ຍາກເລີຍທຸກຄົນ ເພາະວ່າມີໜ້ອຍທີ່ສຸດແຫຼະ. ແຕ່ກ່ອນຈຸຂ້ອຍກໍເຄີຍໃຊ້ວິຖີຊີວິດແບບນີ້ ຕອນຍັງນ້ອຍໆພຸ້ນແຫຼະ ຕັ້ງແຕ່ຕອນອາຍຸປະມານ 1 ປີ ແມ່ນປະມານ 4-5 ປີນີ້ແຫຼະ ຈື່ໄດ້ ຈຳຄວາມໄດ້ ພໍ່ແມ່ພາມາອາບນ້ຳແບບນີ້ແຫຼະ. ແຕ່ວ່າດຽວນີ້ບ່ອນທີ່ວ່າເຄີຍອາບນ້ຳປັດຈຸບັນນີ້ກະອາບບໍ່ໄດ້ແຫຼະ ເພາະວ່າເພິ່ນຕັນຄອງ ເຮັດເປັນເຮືອນເປັນຫຍັງໃສ່ແລ້ວເນາະ. ແຕ່ວ່າເຮົາອອກມາແຖວບໍລິເວນເຂດນີ້ຍັງມີໃຫ້ເຫັນຢູ່ເນາະ ວິຖີຊີວິດແບບນີ້. ພີ່ນ້ອງ ດີເດ້. ເພາະວ່າວິຖີຊີວິດແບບນີ້ຄົງຈະມີອີກໄປດົນນານແຫຼະເນາະ ຕາມທີ່ເບິ່ງນະ. ອີກຢ່າງຈຸດບໍລິເວນເຂດນີ້ມັນກໍເປັນແບບແຫຼ່ງທ່ອງທ່ຽວ. ຂ້ອຍເຊື່ອວ່າຜູ້ຫຼັກຜູ້ໃຫຍ່ເພິ່ນຈະໃຫ້ຊາວບ້ານແບບນີ້ຄວນອະນຸລັກໄວ້ເນາະ ແຕ່ວ່າຕ້ອງອຳນວຍຄວາມສະດວກໃຫ້ພວກເພິ່ນເນາະ. ອາດຈະເປັນແບບໄກນຳທ່ຽວໃນໝູ່ບ້ານບໍ່ເນາະ ສ້າງອາຊີບໃຫ້ ອາດຈະຂາຍເຄື່ອງເນາະ ອາດຈະເຮັດເປັນໂຮມສະເຕບໍ່ ຫຍັງນີ້ກໍເໝາະສົມເດ້ພີ່ນ້ອງ. ຫຼືວ່າຢູ່ບ່ອນໃດຂອງປະເທດລາວທີ່ວ່າຍັງດຳລົງຊີວິດແບບນີ້ ກໍຄອມເມັນບອກໄດ້ເດີພີ່ນ້ອງ. ແຕ່ວ່າຢູ່ແຖວໃຕ້ເຮົານີ້ ແບບນີ້ນີ້ເລີ່ມຫາຍາກແລ້ວເດ້. ມີແຕ່ຈຸດນີ້ແຫຼະ ຖືວ່າ ເພາະວ່າຈຸດນີ້ເປັນຈຸດແບບວ່າວິຖີຊີວິດແບບດັ້ງເດີມອີ່ຫຼີ ແລ້ວກໍສະຖານທີ່ກໍງາມ ງາມພ້ອມພີ່ນ້ອງ. ມື້ນີ້ກໍພາມາເບິ່ງບັນຍາກາດເດີພີ່ນ້ອງເອີຍ ບ້ານ ອັນນ່າ ຄຽງຕັງແລເນາະ ເມືອງເລົ່າງາມ ແຂວງສາລະວັນ. ຫຼານນ້ອຍມາອາບນ້ຳ. ບາຍບາຍ. ເດ້ ຊາວບ້ານເພິ່ນມາອາບນ້ຳເນາະ ລົງມາອາບນ້ຳ. ໂອ້ ໂອ້ ສ່ຳເທົ່າອໍດີເລີຍ ສ່ຳນີ້ ສ່ຳກັນກັບລູກຊາຍບໍ່ຕິງເລີຍ. ລົງມາອາບນ້ຳຍາມແລງເນາະ. ໂອ້ຍ ຜູ້ບ່າວນ້ອຍເນາະ ອາບນ້ຳບໍ່? ຫຼິ້ນຕົກເປັດອີກເນາະ. ມາອາບຄູ່ມື້ບໍ່ແມ່ຢູ່ນີ້ນະ? ໂອ້ ຄັກເນາະ ສຳບາຍອີ່ຫຼີ. ເພາະວ່າມາກາງເຕັນໜ້າຈະໄດ້ເນາະ ມາກາງເຕັນ ແຕ່ວ່າມັນຕ້ອງໄດ້ຈອດລົດພາກນັ້ນ. ຊິກາງເຕັນຢູ່ນີ້ກໍໄດ້ ພໍດີເລີຍນີ້ ຫຼືວ່າຊິກາງເຕັນຢູ່ເທິງຫັ້ນກໍໄດ້ເນາະ ເພາະວ່າຈຸດບ່ອນທີ່ວ່າເຮົາເຂົ້າມາ ເຂົາເຈົ້າເກັບເງິນຄ່າຝາກລົດ. ແຖວນີ້ກາງເຕັນນອນນີ້ຄັກ ຍາມແລງ ສະບາຍເລີຍ ຖືກໃຈສາຍແຄມປິງແລ້ວແຫຼະ. ສຳລັບຄລິບວິດີໂອນີ້ກໍຊິຝາກໄວ້ສ່ຳນີ້ເດີພີ່ນ້ອງ. ຂອບໃຈທຸກທ່ານທີ່ເຂົ້າຕິດຕາມຊົມເດີ ເປັນກຳລັງໃຈບ່າວຕິງໃນການ ເບິ່ງໂຄສະນາຈົບເດີພີ່ນ້ອງ. ພໍ້ກັນຄລິບໜ້າເດີ. ວັນນີ້ຂໍຕົວລາໄປກ່ອນ. ສະບາຍດີ.